ອງລັດຖະມົນຕີກະຊວງການຕ່າງປະເທດ ພົບປະກັບຮອງລັດຖະມົນຕີກະຊວງການຕ່າງປະເທດສາທາລະນະລັດປະຊາທິປະໄຕກົງໂກ, ໂດຍສອງຝ່າຍໄດ້ປຶກສາຫາລືກ່ຽວກັບຄວາມເປັນໄປໄດ້ໃນການສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບສາທາລະນະລັດປະຊາທິປະໄຕກົງໂກ. ໃນມື້ວານນີ້ 26 ສິງຫາ 2026 ທີ່ກະຊວງການຕ່າງປະເທດ, ທ່ານ ອານຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ພົບປະກັບທ່ານ ຄຣິສປີ ບັນດູ ພານຊູ ຮອງລັດຖະມົນຕີກະຊວງການຕ່າງປະເທດ ຜູ້ຮັບຜິດຊອບວຽກງານຟຣັງໂກໂຟນີ ຂອງສາທາລະນະລັດປະຊາທິປະໄຕກົງໂກ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແຕ່ວັນທີ 25 ຫາ 27 ສິງຫາ 2026. ໂອກາດດັ່ງກ່າວນີ້, ທ່ານຮອງລັດຖະມົນຕີກະຊວງການຕ່າງປະເທດ ກໍໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວຂອງທ່ານ ຄຣິສປີ ບັນດູ ພານຊູ ພ້ອມຄະນະ, ໂດຍໄດ້ປຶກສາຫາລືກ່ຽວກັບຄວາມເປັນໄປໄດ້ໃນການສ້າງຕັ້ງສາຍພົວພັນການທູດ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາທິປະໄຕກົງໂກໃນຕໍ່ໜ້າ. ພ້ອມນີ້, ທ່ານຮອງລັດຖະມົນຕີກະຊວງການຕ່າງປະເທດ ຍັງໄດ້ແຈ້ງໃຫ້ທາງຝ່າຍກົງໂກຮັບຊາບ ກ່ຽວກັບຜົນສຳເລັດຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ຊຶ່ງລັດຖະບານລາວໃຫ້ບຸລິມະສິດແກ່ການພັດທະນາພື້ນຖານໂຄງລ່າງ ເພື່ອການເຊື່ອມໂຍງ, ເຊື່ອມຈອດ, ການພັດທະນາຊົນນະບົດເພື່ອຫຼຸດຜ່ອນຄວາມທຸກຍາກຂອງປະຊາຊົນ, ການເຕີບໂຕສີຂຽວ ແລະ ເປັນມິດຕໍ່ສິ່ງແວດລ້ອມ, ການຫັນເປັນດິຈິຕອນ ເພື່ອສ້າງການຫັນປ່ຽນດ້ານການພັດທະນາເສດຖະກິດສັງຄົມຮອບດ້ານໄປສູ່ຄຸນນະພາບໃໝ່, ຄວາມໝາຍໝັ້ນເພື່ອນຳພາປະເທດອອກຈາກສະຖານະພາບດ້ອຍພັດທະນາ, ອີງຕາມການແນະນຳຂອງອົງການສະຫະປະຊາຊາດ. ນອກຈາກນີ້, ທ່ານຮອງລັດຖະມົນຕີ ຍັງໄດ້ຕີລາຄາສູງຕໍ່ການພົບປະ ແລະ ປຶກສາຫາລືລະຫວ່າງສອງຝ່າຍໃນຄັ້ງນີ້ ເພື່ອສ້າງຂອບການພົວພັນຮ່ວມມືລະຫວ່າງສອງປະເທດໃນຕໍ່ໜ້າ, ລວມທັງການຮ່ວມມືໃນຂອບວຽກງານຟຣັງໂກໂຟນີ. ໃນໂອກາດດຽວກັນນີ້, ທ່ານຮອງລັດຖະມົນຕີກະຊວງການຕ່າງປະເທດກົງໂກ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການປຶກສາຫາລື ເພື່ອສ້າງຂອບການຮ່ວມມືລະຫວ່າງລາວ ແລະ ກົງໂກ, ພ້ອມທັງໃຫ້ຄວາມໝາຍໝັ້ນວ່າ ຈະຊຸກຍູ້ໃຫ້ມີການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດໃນຕໍ່ໜ້າ, ລວມທັງການຮ່ວມມືໃນຂອບວຽກງານຟຣັງໂກໂຟນີ.